ສະບາຍດີເນາະທ່ານຜູ້ຊົມ ພົບກັບບ່າວແຕງຄຳນາກາຍ. ມື້ນີ້ບ່າວແຕງຄຳເດີນທາງໄປບ້ານກະຈາມນ້ອຍ ພີ່ນ້ອງເອີຍ, ເຊິ່ງວ່າຈຸດປະສົງຂອງບ່າວຕຽງໄປມື້ນີ້ກໍຄືຈະເອົາບານປະຕູ ແລ້ວກະບານປ່ອງຢ້ຽມເນາະ ເອົາໄປໃຫ້ໂຮງຮຽນບ້ານກະຈາມນ້ອຍ. ພໍດີຊາວບ້ານເພິ່ນສ້າງໂຮງຮຽນ ແລ້ວກະເພິ່ນມີຄວາມສາມັກຄີກັນຫຼາຍເນາະ. ບ່າວຕຽງເຫັນຄວາມສາມັກຄີຂອງຊາວບ້ານ ທີ່ວ່າຮ່ວມແຮງຮ່ວມໃຈກັນມາເຮັດມາສ້າງດ້ວຍຕົວເອງເນາະ. ແລ້ວກະມີທີມໜຶ່ງອີກທີ່ເຂົ້າໄປຊ່ວຍເຫຼືອ ນັ້ນກໍຄືບ່າວຕ້ອມເນາະພີ່ນ້ອງ ກະຊ່ອຍໆກັນ. ຄັນຊັ້ນແລ້ວ ບ່າວຕຽງຈຶ່ງຕັດສິນໃຈເອົາ ມື້ນີ້ກະຈະມີອຸປະກອນຕິດຕັ້ງບານປະຕູປ່ອງຢ້ຽມ ແລ້ວກະແຜ່ນລຽບຈຳນວນໜຶ່ງເນາະ. ສຳລັບຊີເມັນ ດິນບລັອກ ວ່າຊີ້ນີ້ ຄືບ່າວແຕງຄຳເອົາໄປກ່ອນແລ້ວເນາະ ຄືໃຫ້ຊາວບ້ານເພິ່ນ ໃຫ້ທາງຮ້ານຄ້າເພິ່ນໄປສົ່ງເປັນທີ່ຮຽບຮ້ອຍ. ດຽວຈັ່ງໃດພວກເຮົາກະຊິໄດ້ອອກເດີນທາງ ເຊິ່ງເສັ້ນທາງທີ່ພວກເຮົາໃຊ້ນັ້ນກໍຄືອອກຈາກເມືອງນາກາຍດ້ວຍເສັ້ນທາງ 1E ໄປຮອດເມືອງຍົມມະລາດ ສາມແຍກປຸງເບົາ ປະມານ 20 ກິໂລແມັດເນາະ. ເຮົາກະຈະເຈີເສັ້ນທາງເລກທີ 12 ເຊິ່ງເສັ້ນທາງເລກທີ 12 ນີ້ຈະເລີ່ມຈາກເສັ້ນທາງເລກທີ 13 ນັ້ນກໍຄືສີ່ແຍກຫຼັກ 4 ເມືອງທ່າແຂກ ແຂວງຄຳມ່ວນເນາະ ອອກມາສອດຊາຍແດນຫວຽດນາມເນາະ ນັ້ນກໍຄືເສັ້ນທາງເລກທີ 12. ແຕ່ພວກເຮົາໄປເດີນທາງດ້ວຍເສັ້ນທາງເລກທີ 12 ປະມານ 40 ກິໂລ ພີ່ນ້ອງ ຈະມີເສັ້ນທາງແດງ ລັດເລາະໄປໃສ່ເມືອງຫຼັງຄັງ ໄປໃສ່ອັນນ່າ ຈຸດສຸມຫຼັງຄັງເນາະພີ່ນ້ອງ. ພວກເຮົາຈະໃຊ້ເສັ້ນທາງນັ້ນ ເຊິ່ງເປັນເສັ້ນທາງແດງ ແລ້ວກະເປັນເສັ້ນທາງຕັດໃໝ່. ສຳລັບເສັ້ນທາງນີ້ຈະເປັນຈັ່ງໃດ ຈະມີຄວາມຫຍຸ້ງຍາກບໍ່ໃນລະດູຝົນ ກໍລໍຕິດຕາມຮັບຊົມໄປພ້ອມໆກັບບ່າວແຕງຄຳນາກາຍ. ໄປ! ຮອດທາງແວະແລ້ວເດີ ບາດນີ້ ເສັ້ນນີ້ຈະມີຂຸມຫຼາຍເນາະ. ຫຼັງຈາກທີ່ຮອດທາງແວ່ ໂຕນີ້ກໍຈະເປັນທາງແດງລັດໄປເນາະ. ຈາກນີ້ໄປປະມານ 20-30 ກິໂລນີ້ແຫຼະພີ່ນ້ອງເອີຍ. ຕອນນີ້ເຮົາອອກຈາກທາງເລກທີ 12 ເປັນທີ່ຮຽບຮ້ອຍ ມຸ່ງໜ້າໄປບ້ານກະຈາມນ້ອຍ. ແຕ່ນີ້ໄປຫາບ້ານກະຈາມນ້ອຍ ໜ້າຈະໃຊ້ເວລາຢູ່ປະມານ 1 ຊົ່ວໂມງ ເຊິ່ງເສັ້ນທາງນີ້ຈະຕັດຜ່ານບ້ານໂພນແກ້ວ ບ້ານທຳອິດເລີຍເນາະ ບ້ານໂພນແກ້ວ ເມືອງຍົມມະລາດ ບ້ານໂພນແກ້ວ ຫີນຂາວ ແລ້ວກະຫາດຊອນ ທ່າໂຈນ ແລ້ວກະບ້ານກະຈາມເນາະ ອີກປະມານສາມສີ່ບ້ານເນາະ ແລ້ວກະບ້ານແກ້ງມ່ວງ. ດຽວໄປເບິ່ງນຳກັນ ເສັ້ນທາງພວກເຮົາຊິເປັນແນວໃດ ດຽວໄປເບິ່ງນຳກັນພີ່ນ້ອງ. ໂອ້ ຂຸມເຍອະແຍະເລີຍ. ແຕ່ເສັ້ນທາງເສັ້ນນີ້ນີ້ ຈະມີທຳມະຊາດທີ່ສວຍງາມເນາະ ເຖິງວ່າມັນຈະບໍ່ສະດວກປານໃດກໍຕາມ ແຕ່ວ່າເສັ້ນທາງເສັ້ນນີ້ແມ່ນ ມັນຈະມີທຳມະຊາດທີ່ສວຍງາມ ໂດຍສະເພາະແມ່ນວິວສອງຟາກທາງ ຄືຜາຫີນປູນພວກນີ້ ຫຼືວ່າຢູ່ບ້ານເຮົາ ເຮົາກໍເອີ້ນວ່າຜາເນາະ ພີ່ນ້ອງເນາະ. ເຊັກເບິ່ງເຄື່ອງກ່ອນພີ່ນ້ອງ. ເຊືອກກະຢາກຍານໆໜ້ອຍໜຶ່ງລະ ເຮົາບໍ່ໄດ້ເອົາເຊືອກມັດໂຕນີ້ຈ້ອງໄວ້ນະ. ຄືວ່າຍັງຫຼຸມໆ. ທີ່ນີ້ມັນໜ້າຈະບໍ່ຕົກດອກ ດຽວເຮົາຊິມັດຈ້ອງໄວ້. ທາງເສັ້ນນີ້ມັນມີຂຸມຫຼາຍພີ່ນ້ອງເອີຍ ທາງເສັ້ນນີ້ມີຂຸມຫຼາຍແຮງ ເປັນທາງແດງເດ້. ດຽວເອົາເຊືອກໂຕນີ້ຖ່ວງໄວ້ພີ່ນ້ອງ. ມັນຈະມີຈຸດໜຶ່ງທີ່ມັນຍາກ ກໍຄືພູໝາກບວບເນາະ ທີ່ມັນຈະຊັນຂຶ້ນ ແຕ່ວ່າກໍໜ້າຈະບໍ່ມີບັນຫາຕໍ່ກັບພວກເຮົາດອກ ເພາະວ່າອັນນີ້ມັນກໍໜັກຢູ່. ໂອເຄ ໄປ ດຽວພວກເຮົາອອກເດີນທາງຕໍ່ພີ່ນ້ອງ. ໄປພີ່ນ້ອງ ດຽວເຮົາ ຕອນນີ້ເຮົາກໍເດີນທາງຕາມສາຍ ແຕ່ວ່າເສັ້ນທາງສາຍນີ້ ບ່າວຕຽງກໍຍັງບໍ່ຮູ້ຫັ້ນນະວ່າເພິ່ນເອີ້ນວ່າເສັ້ນທາງຫຍັງ ແຕ່ວ່າເສັ້ນນີ້ມັນກໍຊິຕັດລັດເລາະໄປເນາະ. ບ້ານແລກທີ່ພວກເຮົາຈະຕ້ອງຮອດນີ້ກໍຈະເປັນບ້ານຫີນຂາວກ່ອນເນາະ ເຊິ່ງເປັນຊົນນະບົດ ຢູ່ຫ່າງໄກຈາກເມືອງຍົມມະລາດພໍສົມຄວນ. ເສັ້ນນີ້ມັນຈະລັດເລາະໄປ ເປັນທາງລັດພີ່ນ້ອງເອີຍ ລັດໄປໃສ່ເມືອງບົວລະພາເນາະ ເຊິ່ງຊາວບ້ານທີ່ຊົມໃຊ້ເສັ້ນທາງເສັ້ນນີ້ກໍຊິປະມານ ມີໝູ່ບ້ານຢູ່ປະມານແປດເກົ້າໝູ່ບ້ານ ຫຼື 10 ໝູ່ບ້ານເນາະ ກໍປະມານນີ້ແຫຼະພີ່ນ້ອງ. ແຕ່ບ່າວຕຽງກໍບໍ່ທັນໄດ້ມາສຳຫຼວດຄັກແນ່. ພໍດີງວດນີ້ເຮົາກໍມີພາລະກິດ ພາລະກິດທີ່ຈະໄປຊ່ອຍໂຮງຮຽນແດ່ເນາະ. ພໍດີເພິ່ນກໍຂໍຄວາມຊ່ວຍເຫຼືອນຳບ່າວຕຽງມາ ບ່າວຕຽງກໍເລີຍໄປຊ່ອຍເພິ່ນ. ໂຮງຮຽນນີ້ກໍຍັງຂາດຢູ່ສອງຢ່າງພີ່ນ້ອງ ນັ້ນກໍຄືໂຕະຕັ້ງເນາະ. ໂຕະຕັ້ງນີ້ກະ ຖ້າຄິດເປັນເງິນກະຊິປະມານຢູ່ ໂອ້ ເປັນຫຼາຍເດ້ພີ່ນ້ອງເອີຍ ຫຼາຍ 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 ຊຸດໜຶ່ງ 850,000 ແປດຫ້າ 40 40 ລ້ານ ກະຊິຕົກຢູ່ 70,000 80,000 ເນາະ. ທີ່ຍັງຕ້ອງການທຶນຕື່ມອີກ. ແຕ່ກໍບໍ່ເຖິງວ່າຜູ້ໃດຊິໃຫ້ ໃຫ້ຕ້ອງໃຫ້ໃຫ້ເບິດຫັ້ນນະ, ແຕ່ຖ້າມີຜູ້ລະຫ້າໜ່ວຍ 10 ໜ່ວຍ ຊິພໍຊ່ອຍກັນໄດ້ກໍຊ່ອຍໆກັນ. ແລ້ວກໍອີກສິ່ງໜຶ່ງທີ່ຍັງບໍ່ທັນໄດ້ມີກໍຄືສີທາໂຮງຮຽນເນາະ, ເພາະວ່າບ່າວຕຽງໄປງວດນີ້ນີ້ຊິໃຫ້ເພິ່ນໂບກຝາໂຮງຮຽນ ແລ້ວກໍທາສີນີ້ໜ້າຈະພຸ້ນລະ ເອົາຕອນໃກ້ຊິເຂົ້າໂຮງຮຽນເນາະ ຈັ່ງຊິທາ. ໂຕສີນີ້ກໍຊິຫຼາຍປ໋ອງຢູ່ ຍັງບໍ່ທັນໄດ້ຄິດໄລ່ໂຕນີ້ກໍພີ່ນ້ອງ. ໄປ ໂອ້ ເບິ່ງເຮົາເດີນທາງໄປເບິ່ງຂົວນີ້ ໂອ້ ເຫັນບໍ່ຂົວນີ້ ເບິ່ງດູ ຂົວ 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 ເປັນຂົວເຫຼັກພີ່ນ້ອງ. ພີ່ນ້ອງ ບາດນີ້ກະມີແຕ່ຜູ້ດຽວນີ້ແຫຼະທີ່ສັ່ນເນາະ. ດຽວກ່ອນຂຶ້ນ ດຽວໄປເຊັກກ່ອນ ເຊັກເຄື່ອງກ່ອນ. ໂອ້ ດຽວຈອດຢູ່ນີ້ລະ ໄປເຊັກເບິ່ງເຄື່ອງເຮົາກ່ອນວ່າສາຍຟືນ ສາຍເຊືອກຍັງໂອເຄຢູ່ບໍ່. ມາ ດຽວເຊັກເບິ່ງກ່ອນພີ່ນ້ອງ ວ່າຍັງໄດ້ຢູ່ບໍ່. ເຊືອກໂຕນີ້ນີ້ຍານລະ ມັນຕ້ອງດຶງ ມັນຕ້ອງດຶງມາອີກນະ. ໂອ້ ຈັ່ງໃດບາດນີ້. ໂອ້ ເຊືອກໂຕນີ້ຍານລະ. ດຽວເຮົາຕ້ອງດຶງເຊືອກນີ້ໄປກ່ອນພີ່ນ້ອງ. ເອົາ ບໍ່ຊັ້ນກໍດຶງມາເລີຍເນາະ ດຶງມາໂຕນີ້ເລີຍ. ບິດພູໜ່ວຍນີ້ແລ້ວກະຖືວ່າງ່າຍລະ ດີແຕ່ມື້ນີ້ມັນແດດພີ່ນ້ອງເອີຍ. ໂອ້ ຊິຂາດແລ້ວອັນນີ້ ມັນຖູຫຼາຍ ຊິຂາດ. ຫາແນວຮອງກ່ອນ. ມື້ນີ້ສາຍດ່ຽວເລີຍ ບໍ່ໄດ້ເອົາຄົນມາຊ່ອຍເລີຍພີ່ນ້ອງເອີຍ. ໂອ້ ຊິຂາດລະ. ດຽວລອງໄວ້ກ່ອນ ດຽວເຊືອກມັນຈະຂາດ ເພາະວ່າມັນຖູໄປຖູມາ ຖູໄປຖູມານີ້ຂາດແນ່ນອນນີ້. ໂອ້ ເຊືອກນີ້ຂາດແລ້ວເລີຍລະ. ໂອ້ ມັນຫຼຸດລົງເລີຍພີ່ນ້ອງ. ແຕ່ກ່ອນບ່າວຕຽງເອົາໂຕນີ້ມາຂຶ້ນໂຕນີ້ ແຕ່ວ່າອັນນີ້ມັນຢາກຫຼຸດລະ. ຈັ່ງໃດກໍດຽວສູ້ກັນພີ່ນ້ອງເອີຍ ມັນໜ້າຈະບໍ່ໄຫຼດອກ. ໂອ້ ລົດເຂົາເຈົ້າກໍລົງມາລະ. ໄປ ເຮົາເດີນຕໍ່. ໂອ້ ລົດເຂົາເຈົ້າກໍລົງມາ ລົດເຮົານີ້ກຳລັງຂຶ້ນໄປ. ດຽວເຮົາຊິຂຶ້ນໄດ້ບໍ່? ພູບັກບວບພີ່ນ້ອງເອີຍ ວິດພູນີ້ກໍມີແຮງລະ. ເຊືອກຈົນຊິຂາດພີ່ນ້ອງ ມັນສ່າຍໄປສ່າຍມາ. ດຽວເຮົາກໍຊິຄ່ອຍ ຄ່ອຍທີ່ສຸດ. ຈຸດດີໃນມື້ນີ້ກໍຄືຝົນບໍ່ຕົກພີ່ນ້ອງ. ຖ້າຝົນຕົກນີ້ກໍບໍ່ຮູ້ຄືກັນວ່າເສັ້ນທາງນີ້ມັນຊິໄປໄດ້ບໍ່ນະ. ພະຍາຍາມຂຶ້ນໃຫ້ນິ້ມທີ່ສຸດເນາະ ບໍ່ຢາກໃຫ້ລົດມັນສະເນືອນຫຼາຍ ຈັກໜ້ອຍເຄື່ອງເຮົາມັນຊິໄຫຼກັບຄືນ. ບ່າວຕຽງກໍເລີຍໃສ່ເລກ 1 ຂຶ້ນ. ຖ້າຝົນມານີ້ມັນເປັນຮ່ອງນ້ຳໃຫຍ່ນີ້ ມັນຊິໄປຍາກ. ພະຍາຍາມແລ່ນບໍ່ໃຫ້ມັນສະເນືອນຫຼາຍ ບໍ່ໃຫ້ມັນສ່າຍພີ່ນ້ອງ. ບິດໄປພູໜ່ວຍໜຶ່ງ ຍັງອີກໜ່ວຍໜຶ່ງ ອີກໜ່ວຍໜຶ່ງ. ບາດນີ້ລົງນີ້ໄປກໍຍັງອີກພູໜຶ່ງ ອີກໜ່ວຍໜຶ່ງພີ່ນ້ອງ. ບາດນີ້ເຮົາກໍຊິໃສ່ເລກ 1 ຂຶ້ນຄືເກົ່າ. ເລກ 2 ກໍໜ້າຈະວິດຢູ່ ແຕ່ວ່າເຮົາເອົາແບບປອດໄພໄວ້ກ່ອນ ໃສ່ເລກ 1 ໄປດີກວ່າ ຄ່ອຍໄປເອົາ. ຖືວ່າລົດຄັນນີ້ນີ້ ຊື້ມານີ້ຄຸ້ມຂະໜາດເລີຍພີ່ນ້ອງເອີຍ ຊ່ອຍງານສັງຄົມໄດ້ຫຼາຍແຮງເນາະ. ເວລາທີ່ມີຄົນເຈັບຄົນເປັນອີ່ຫຍັງນີ້ກະ ຖືວ່າລົດຄັນນີ້ກະໄປຊ່ອຍຄົນໄດ້ຫຼາຍເລີຍ. ວິດພູໜ່ວຍນີ້ແລ້ວກະຖືວ່າໝົດພີ່ນ້ອງ. ຕອນນີ້ມັນເປັນຮ່ອງນ້ຳເລິກ ກໍເລີຍກວມເອົາຮ່ອງນ້ຳນີ້ໃຫ້ FC ເບິ່ງແດ່. ຂ້າງໜ້າມັນຊິມີຮ່ອງນ້ຳເລິກ ແຕ່ເຮົາເອົາລົດເຮົາກວມເອົາເລີຍ. ວິດໜ່ວຍນີ້ແລ້ວກະລົງພູນີ້ແລ້ວກະຖືວ່າໝົດເນາະພີ່ນ້ອງເນາະ. ພູ ຖືວ່າຂຶ້ນມາຮອດນີ້ໄດ້ແລ້ວກະໂອເຄລະ. ແຕ່ຫວ່າງນີ້ນີ້ພູມັນຈະຊັນ ນີ້ ບ່ອນນີ້ລະຊັນພີ່ນ້ອງ. ລົງພູນີ້ບ່າວຕຽງກໍໃສ່ເລກ 1 ຄືກັນ. ຖ້າເພິ່ນຈົກພູນີ້ລົງອີກນີ້ ໄດ້ດິນຕື່ມອີກໄດ໋ນີ້ ໄດ້ດິນໄປເຮັດທາງບ່ອນອື່ນອີກນີ້. ຖ້າຈົກເອົາພູໜ່ວຍນີ້ອອກ ໃຫ້ມັນລົງຕ່ຳກວ່ານີ້ ກໍຊິໄດ້ດິນນີ້ໄປເຮັດທາງບ່ອນໃໝ່ອີກ ຫຼືວ່າເອົາໄປຖົມບ່ອນອື່ນກໍໄດ້. ໂອ້ ຮ່ອງເລິກແທ້. ໂອ້ ຖ້າຝົນມາອີກລອບສອງລອບນີ້ໄປບໍ່ໄດ້ເລີຍນີ້. ເສຍຕົງທີ່ມັນບໍ່ມີແລວໃຫ້ນ້ຳໄຫຼຂ້າງທາງເນາະ ຄອງນ້ຳ. ຖ້າມີຮ່ອງນ້ຳໃຫ້ນ້ຳໄຫຼນີ້ ນ້ຳມັນກໍຊິບໍ່ມາຊັດ ບໍ່ມາເຊາະເຈື່ອນເສັ້ນທາງເນາະພີ່ນ້ອງເນາະ. ຖືວ່າສຳເລັດແລ້ວພີ່ນ້ອງ. ບັດນີ້ກະພຸ້ນລະ ໄປເຈີກັນຢູ່ທີ່ບ້ານ ບ້ານກະຈາມເນາະ. ດຽວໄປເຈີກັນທີ່ພຸ້ນພີ່ນ້ອງ. ເຈົ້າໄປຢູ່ບໍ່? ເຈົ້າກໍທ່ຽວຢູ່ເນາະ. ເສຍໃຈຜູ້ຊາຍຄົນນັ້ນ ອ້າຍເຫັນມັນທໍລະມານ. ຂົວນີ້ນີ້ສຽວຂະໜາດພີ່ນ້ອງເອີຍ ແຕ່ເພິ່ນວ່າລົດເຂົາເຈົ້າກໍທ່ຽວຢູ່ວ່າ. ຢາກເປັນຄົນກໍ່ຫົວໃຈໃຫ້ນ້ອງລົງເຍົາ ຊິເຊັດນ້ຳຕາເບົາໆ ໂອ້ ໃຫ້ນ້ອງຫາຍເສົ້າ ມາເຈືອກຄັກແທ້. ເລີ່ມຕົ້ນໃໝ່. ໂອ້ ເບິດບາດນີ້ເສັ້ນທາງ ໂອ້ ມັນຍັງຍາກຢູ່ຈຸດນີ້ລະ. ໂອ້ ຖູເອົາ ເຊືອກຂາດແທ້ໆ ເຊືອກຂາດຈິງໆ. ໂອ້ ເພິ່ນຊິໄປໃສນໍ? ເຫັນນ້ອງ ເພິ່ນຍ່າງໄປໃສ? ອ້າຍເອງກໍໜັກຫົວໃຈ. ດຽວຖ່າຍເອົາເພິ່ນທາງນີ້ເດີ. ແຕ່ນ້ອງຊ້ຳໄວ້ ຊິລັງກຽດຜູ້ຊາຍຄົນຈົນ. ໄປຫາກິນບໍ່? ຄິດວ່າຍ່າງເມືອບ້ານຫຍັງ ມັນໄກ ໄປຫາກິນເນາະ. ໂດຍ ກະຈາມນີ້ລະ ເອົາມາເຮັດໂຮງຮຽນນີ້ ໂຮງຮຽນກະຈາມ. ນັ້ນລະ ໄປກ່ອນເດີ. ຂອບໃຈ. ເສຍໃຈເພາະຊາຍຄົນນັ້ນ ອ້າຍເຫັນມັນທໍລະມານ ເຈັບປວດຫົວໃຈຂອງອ້າຍ. ໄປ ບາດນີ້ເຮົາໄປກະຈາມ ຈັກໜ້ອຍກໍຮອດແລ້ວພີ່ນ້ອງເອີຍ. ວິດບ້ານທ່າໂຈນມາ ແລ້ວກະບ້ານກະຈາມໃຫຍ່ ຫຼັງຈາກກະຈາມໃຫຍ່ແລ້ວກະຈະເປັນກະຈາມນ້ອຍ. ມາເບິ່ງວ່າຊາວບ້ານເພິ່ນຊິລົງໄປຖ້າຮັບເຄື່ອງແລ້ວບໍ່ ຢູ່ໂຮງຮຽນ. ເສັ້ນທາງກະຊ່ວງນີ້ຕົ້ນຝົນກະຍັງໄປໄດ້ເນາະ ແຕ່ວ່າຖ້າເປັນໜ້າຝົນທີ່ລິນເຂົ້າມາເລື້ອຍໆນີ້ ບໍ່ແນ່ໃຈຄືກັນວ່າເສັ້ນນີ້ນີ້ຈະຍັງທ່ຽວໄດ້ຄືເກົ່າບໍ່. ມື້ນີ້ກໍໂຊກດີເນາະ ເພາະທີ່ຝົນບໍ່ຕົກ. ມື້ວານນີ້ຝົນຕົກ ບ່າວຕຽງວ່າຊິອອກມາແຕ່ວານນີ້ແຫຼະ ແຕ່ວ່າຝົນມັນຕົກ ກໍເລີຍບໍ່ໄດ້ອອກມາ. ມື້ນີ້ກໍເລີຍຕັດສິນໃຈອອກມາ ກໍໂຊກດີພໍສົມຄວນຢູ່. ເບິ່ງຮອຍຝົນນີ້ກໍຫາກະແຫ້ງເນາະ ໜ້າຈະຫາກະແດດມື້ນີ້. ມາເຖິງແລ້ວ ດຽວແວະເຮືອນອາຈານແພງກ່ອນພີ່ນ້ອງເອີຍ. ໂອ້ຍ ເຂົ້າໄດ້ແລ້ວອອກບໍ່ໄດ້ແລ້ວ ຮຽບຮ້ອຍແລ້ວນີ້ເນາະ. ບ້ານອາຈານແພງ ເຮົາມາສຸດກ່ອນ ເພາະເຮົາພັກຢູ່ເຮືອນເພິ່ນນີ້ແຫຼະພີ່ນ້ອງ. ເຮົາກໍຈະພັກຕົງນີ້ ລົງຫາເພິ່ນຈັກໜ້ອຍໜຶ່ງກ່ອນ. ເຖິງແລ້ວ ເຖິງແລ້ວ. ເປັນຈັ່ງໃດເຊືອກເຮົາ? ໂອ້ ຍານໆເລີຍ. ໂອ້ ໄຫຼມາຢູ່ພີ້ໝົດ. ຈາກແຖວໄປຢູ່ທາງໜ້າ ໄຫຼມາຢູ່ຫຼັງເບິດເລີຍ. ໂອ້ຍ ເຊືອກກະຍານເບິດເລີຍ. ດີແຕ່ມາຮອດ ຮອດເສີຍ. ໂອ້ ສະບາຍດີ ສະບາຍດີ. ໄປໃສອ້າຍແພງ? ເກືອບໄປພີ່ນ້ອງ ເກືອບໄປ. ປາໂຕ ພໍດີມາຮອດ ຝົນກໍຊິຮ່ຳລົງມາໄດ໋ນີ້. ອອກໄປທາງນີ້ນີ້ຍັງໄດ້ຢູ່ບໍ່? ອອກໄປທາງນີ້ ມັນກໍໄດ້ເດີ. ໄປລະຄັງນີ້ບໍ່? ໄປລະຄັງໄດ້ຢູ່ເນາະ. ມ່ວງພຽງເປັນສີນີ້ເຮີ ມ່ວງຕະຫຼາດນັ້ນແຫຼະ. ແມ່ນຫຍັງມ່ວງໆ ຊື້ມັນຫັ້ນນະ. ອີ່ຊະບັດວ່າເປັນໝາກແບບຊີ້ ຄັນມັນສຸກນີ້ມັນເຫຼືອງບໍ່? ແດງ ແດງ ແດງໝົດເລີຍ. ສະແດງວ່ານີ້ເຫີມຕິນີ້. ເດ້ນີ້ ມັນບີໃນນີ້ນະ. ມັນບໍ່ຫື? ໝາກມ່ວງຫຍັງພີ່ນ້ອງ ລອງຄອມເມັນເບິ່ງ ໝາກມ່ວງຫຍັງເປັນຈັ່ງຊີ້ຫວາ? ໝາກມ່ວງນີ້ເປັນຈັ່ງຊີ້. ກະດີທີ່ຍັງມີໝາກມ່ວງ ຍັງມີອີ່ສັງໄວ້ເນາະ. ໂອ້ ຄັກໆໆໆໆ. ໂອ້ ບໍ່ຮູ້ຊື່ມັນຫວານີ້? ທີ່ທາງຈານແພງມາຮອດເຮືອນເພິ່ນແລ້ວພີ່ນ້ອງ ຮອດເຮືອນເພິ່ນແລ້ວ. ແຂງແຮງ ແຂງແຮງ ແຂງແຮງມາ ແຂງແຮງ. ຈັກຊື້ມັນເລີຍ ຈັກ ຊື້ເອົາມາໃສ່ສະແນວມັນ. ຕົ້ນເຂົາການບໍ? ເປັນອັນນ່າ ເປັນເບ້ຍເລີຍ ເປັນເບ້ຍມາເລີຍ ງາມເລີຍ. ຊື້ເອົາມາໃສ່ມັນງາມຊື່ໆ. ມາງວດນີ້ບໍ່ໄດ້ພັກຢູ່ພີ້ ມີແຕ່ມາສົ່ງນີ້ກໍຊິອອກ. ຢູ່ໃສເຂົາຂາຍກະຕິບເຂົ້ານະເຮີ? ຕິບເຂົ້າ. ຄືວ່າເຫັນເຮືອນໜຶ່ງນະ ສານມື້ນັ້ນນະ. ຮອດແລ້ວພີ່ນ້ອງ ດຽວເຮົາ ພໍແລ້ວລະຕິບເຂົ້າ ບໍ? ເອົາລົງໄວ້ໃສບາດນີ້? ໄມ້ແຄນໄດ໋ນີ້. ແຄນເນາະ. ໄມ້ແຄນໄດ້ສັ່ງພິເສດເລີຍ. ຄັກແລ້ວຄັນເປັນແຄນ. ຄັນຊື້ທົ່ວໄປມັນພັດໄມ້ທຳມະດານະ. ວັນນີ້ມັນຊິບໍ່ງາມ ເຮົາກໍເລີຍ ເຮົາລະສັ່ງພິເສດເລີຍກັບເຂົາ ໄມ້ແຄນ. ໄມ້ແຄນ ໄມ້ແຄນ. ສ່ວນຫຼາຍຢູ່ນາກາຍມີແຕ່ໄມ້ແຄນເບິດ. ຍັງຮອດຕິບເຂົ້າ ຕິບເຂົ້າເຈົ້າສານນະ. ເຂົາເອົາໝົດແລ້ວ. ເຂົາເອົາເບິດລະ. ໂອ້ຍ ບໍ່ທັນຊັ້ນນະ. ໂອ້ຍ ເສຍດາຍເດ້ ວ່າກະຕິບເຂົ້າເຂົາເຈົ້າສານທາງນີ້ ເຂົາເຈົ້າຊິໃຊ້ອັນນັ້ນມັນເນາະ ໃຊ້ອັນ ເຂົາເອີ້ນໃຊ້ຫຍັງ ຕິວບໍ? ໄມ້ແທ້ບໍ່ພໍ່? ໄມ້ແທ້. ນ່າ ເອົາໄມ້ແທ້ອີກ ສານມັນລະຄັກແທ້. ໜ່ວຍເທົ່າໃດເຈົ້າຂາຍຢູ່ພີ້? 60 70 80. ໂອ້ຍ ເສຍດາຍເດ້ເນາະ ຈົ່ງໄວ້ໃຫ້ແດ່ເດີ. ຈົ່ງໄວ້ໃຫ້ແດ່ເດີ ຈັກໜ່ວຍໜຶ່ງເດີ. ເອົາບໍ່ເຍີະບໍ່ເລີນະ ເອົາສ່ຳນີ້ນະ ເອົາພໍດີອັນຄົນສີ່ຫ້າຄົນຍັດເຂົ້າຫັ້ນນະພຸ. ເຂົາບໍ່ຈັກ. ສານ ເຂົາເອົາໝົດແລ້ວ. ສານບໍ່ນີ້ເອົາໄວ້ໃຫ້ແດ່ເດີ. ສານເອົາໄວ້ໃຫ້ແດ່. ແລ້ວເຂົາຂຶ້ນພູຂຶ້ນຜາ. ມາຄົນດຽວ. ມາຄົນດຽວກັບລູກ ລູກຊາຍ ລູກຊາຍຄົນໜຶ່ງ. ເອົາໄວ້ຊິເດີບາດນີ້. ສະບາຍດີ. ເອົາມາຕາມສັນຍາ. ດຽວຍ່າງມາເບິ່ງເຊເວັ່ນນ້ອຍ ບ້ານກະຈາມນ້ອຍກ່ອນພີ່ນ້ອງ. ຢູ່ບໍ່ ສາວແຕງອ່ອນ. ໂອ້ ປິດເຊເວັ່ນມື້ນີ້. ໂອ້ ປິດເຊເວັ່ນບໍ່ນີ້? ເອີ ເຈົ້າຂອງຮ້ານໄປໃສລະ? ໄປທ່າແຂກບໍ? ໄດ້ຂ່າວວ່າໄປກິນອັນຊີ້ນດາດຢູ່ທ່າແຂກຫວາ? ເອີຍ ໄປທາງພຸ້ນກໍບໍ່ໂທຫາ ຂີ້ຕົວະອີກ. ຄ່ອຍໄປ ໄປກັບມາ. ໂອ້ຍ ຂ້ອຍວ່າຢ້ານຄົນໄປນຳຮູ້ຈັກຊື່ໆດອກ ແລ້ວບໍ່ໂທຫາອ້າຍຫາພີ່ຫາ. ອັນນັ້ນ ໄປພຸ້ນລະຊິໂທຫາ. ໄປກັບ. ເອີຍ ນ້ຳເຢັນໆມາກິນນະດູ. ເຊເວັ່ນນ້ອຍເດນີ້ ເຊເວັ່ນນ້ອຍບ້ານກະຈາມ. ກິນນ້ຳທຳມະດານີ້ຕິ? ນ້ຳທຳມະດານີ້ນະ ນ້ຳທຳມະດາ. ມາແວະຫຼິ້ນແວະຫົວນຳສາວແຕງອ່ອນພີ່ນ້ອງ. ໂອ້ ເພິ່ນຮັບແຂກຮັບຄົນໄດ້ດີຄືຫຍັງນີ້. ຜູ້ໃດມາກະຈາມກໍມາໂລດນີ້ ແວະຮ້ານເພິ່ນແຄມເຊເລີຍ. ປີນີ້ນ້ຳບໍ່ຂຶ້ນຖ້ວມບໍ່ເນາະ? ຢ້ານຖ້ວມແທ້ປີນີ້. ຖ້ວມແທ້ໆປີນີ້ວະ ຟ້າຝົນຄືດີແທ້. ເປັນໃດ ເຂົາບໍ່ຕ້ອມມາເມື່ອກີ້ນີ້ ເຂົາກໍມາຫຼິ້ນຢູ່ບໍ່? ເອີ ເພິ່ນມາຫຼິ້ນຢູ່ນີ້. ເອີ ດີ ເປັນຮັກເປັນແພງ ເປັນອ້າຍເປັນນ້ອງ ດຽວໄປໃສກໍຕິດຕໍ່ຫາກັນ. ຮະ ໄປໃສນະ? ໂອ້ ທັງທຽນທັງເງິນ. ອໍ ກິນນ້ຳເຢັນໆ ກັບສາວບ້ານກະຈາມນ້ອຍພີ່ນ້ອງ. ຄັນໄດ້ມາກະມາແວະ ແວະຫຼິ້ນແວະຫົວໄດ້ເນາະ. ຄືອອກມາຢູ່ຈຸດແຖບນີ້ນີ້ ເຂົາເຈົ້າກໍຮັບແຂກຮັບຄົນດີພໍສົມຄວນເລີຍ. ເທົ່າທີ່ບ່າວຕຽງມາບ້ານກະຈາມນີ້ ຖືວ່າເພິ່ນຕ້ອນຮັບດີຫຼາຍເນາະ ແລ້ວກະໄມຕີທີ່ຊາວບ້ານມອບໃຫ້ທີມງານພວກເຮົາລົງມານີ້ ກະຖືວ່າສຸດຍອດເລີຍ. ສິ່ງໜຶ່ງທີ່ພິເສດທີ່ສຸດກໍຄືຄວາມສາມັກຄີຂອງຄົນພາຍໃນບ້ານ. ໂຕທີ່ບ່າວຕຽງຄຳໄປເອົາຊີເມັນມາໃຫ້ເພິ່ນເຮັດໂຮງຮຽນເນາະ ເພິ່ນແບບພ້ອມອົກພ້ອມໃຈກັນລົງໄປເທພື້ນຢູ່ໂຮງຮຽນນີ້ ໂອ້ ມື້ດຽວເລີຍ ເຊົ້າດຽວເລີຍນະ ແລ້ວເບິດບ້ານໄປຊ່ອຍ. ນີ້ຄືສິ່ງທີ່ເຮົາຜູ້ເອົາມາໃຫ້ ເຮົາດີໃຈເນາະ ດີໃຈທີ່ເຫັນຄວາມສາມັກຄີຂອງຊາວບ້ານເພິ່ນເປັນແບບຊັ້ນ. ປາດໂທ້ ສະອອນໝາກໄຟບໍ່ຫະ? ເບິ່ງນ້ອງສາວເພິ່ນໄປເອົາອີ່ສັງມາ ໝາກໄຟເນາະ. ເອີ ປິ່ນໃສ່ແຕ່ເຈົ້າຜູ້ດຽວນີ້ລະ. ຢ່າປິ່ນໃສ່ ຄົນງາມຜູ້ດຽວນີ້ບໍ? ກິນກັບອີ່ສັງອັນນີ້? ຮະ? ກິນເທົ່າໝາກໄຟເລີຍ. ກິນເທົ່າແຕ່ໝາກ ເອົາ ກິນ ເບິ່ງເດີນີ້ພີ່ນ້ອງ ເບິ່ງເດີ. ໂອ້ ເປັນສີຂາວ ສົ້ມບໍ່? ສົ້ມໆ ຫວານໆ. ແມ່ນ. ໄປເຮັດຫຍັງທ່າແຂກ? ໄປວຽກໜ້ອຍໜຶ່ງ. ໜ້ອຍໜຶ່ງບໍ? ໄປກັບບໍ? ເອີ ສົມພໍລະ. ສົມພໍເພິ່ນຈະບໍ່ໂທຫາ ເພິ່ນໄປກັບ. ຈຳບໍ່ຂະໜໍ? ອ່ະ ມາເບິ່ງດູ ມາຊິມຂະໜໍກໍໄດ້. ຈັກຄົນກໍຢູ່ນີ້ແຕງອ່ອນ? ຢູ່ນີ້? ເອີ ຢູ່ໃນເຮືອນນີ້. ຢູ່ເຮືອນເຈົ້ານີ້? ຢູ່ເຮືອນນີ້ ຫຼາຍຄົນຢູ່ ແຕ່ແຍກກັນຢູ່ພຸ້ນແນ່. ຢູ່ສອງຫຼັງ. ຢູ່ນີ້ແຫຼະ ສອງຫຼັງ ມີແຕ່ອີ່ພໍ່ກັບອີ່ແມ່ເນາະ ແລ້ວກັບນ້ອງ. ສາມຄົນ. ສາມຄົນ. ເອີ ກິນຂ້າວຢູ່ພຸ້ນລະຫຼາຍຄົນ. ສະແດງວ່າຢູ່ຄົນລະຫຼັງຊື່ໆ ກິນເຂົ້າກິນປາແມ່ນລະແມ່ນແຕ່ງພາດຽວ. ແຕ່ກີ້ລະຄອບຄົວນີ້ຄົນແປດເກົ້າຄົນພຸ້ນລະ ລະແຍກອອກເນາະ ອອກເຮືອນ. ລະແຍກອອກຢູ່ເຮືອນຂອງແມ່. ເອີ ຢູ່ພຸ້ນລະແມ່ເຖົ້າບໍ? ແມ່ນ. ເອີ ເພາະວ່າມາສຸດກ່ອນ ເພິ່ນໄປໃສ່ມອງຂຶ້ນມາກັບຫຼານນ້ອຍເພິ່ນ. ແຕ່ໄປຫາເງິນຢູ່ໃນວຽງກໍສອງ ຜູ້ໜຶ່ງອີກ. ກໍເປັນທະຫານ. ແລ້ວຫຼັງນັ້ນເດ້ຊະ? ເພິ່ນວ່າເນາະ ອ່ະ ອັນນັ້ນກໍນ້ອງເມຍມັນ ອັນນັ້ນບ່າວ. ຢູ່ຈຸ້ມດຽວ. ຢູ່ຈຸ້ມ. ໃນແຄມເຊນີ້ຄືມີແຕ່ເອື້ອຍອ້າຍນ້ອງເພິ່ນເຕັມເບິດເລີຍ. ເອົ້າ ຄັນຜູ້ໃດຢາກມາເປັນເຂີຍເຮືອນເພິ່ນນີ້ກໍຍັງໄດ້ຢູ່ເດ້ນີ້ ຍັງວ່າງຢູ່ເດ້ພີ່ນ້ອງເອີຍ ຍັງວ່າງຢູ່. ນ້ອງແຕງອ່ອນ ຈັ່ງໃດກໍມາເປັນເຂີຍເພິ່ນ. ເຮັດນາຢູ່ບໍ່ນີ້? ຢູ່ເຮືອນນີ້? ແມ່ນລະ ເຮັດນາ. ແຕ່ກ່ອນເນາະ ເຮັດນາແຖວນີ້ນີ້ກໍຊິໄຖຄວາຍ ໜ້າຈະ 30 ປີຍ້ອນຫຼັງເນາະ. ເອີ 30 ປີຄືນຫຼັງທີ່ໄຖ 30 ປີຄືນຫຼັງ ໄຖຄວາຍ ໄຖຄວາຍແຫຼະ. ມາຊ່ວງອັນລົດໄຖນາເຂົ້າມານີ້ກໍຄວາຍກໍແມ່ນຫາຍໄປຫຼາຍໂຕເຕີບລະ ເພິ່ນເອົາມາ ເພິ່ນຈະເອົາຄວາຍ ເອົາລົດໄຖນະ ມາແລກເລີຍ ຄືຢູ່ແຖວບ້ານສ້າງພຸງບອນ. ເອົາ ຄືກັນເນາະ ຄືກັນເນາະ. ເອົາຄວາຍມາແລກ ເອົາລົດໄຖມາແລກເອົາຄວາຍເລີຍ. ໂຕມັນບໍ່ສຸກແຮງ ມັນກໍບໍ່ໄດ້ສຸກແຮງປານໃດ. ຄິດວ່າໄປຫາລູກເຂີຍໃຫ້ພໍ່ເຖົ້າຊັ້ນລະ ໄປທ່າແຂກ. ເອີ ຢ່າເຮັດຄືເກົ່າກໍພໍນັ້ນເນາະ ແມ່ນບໍ່? ຈຶກເລີຍ. ຜູ້ໃດມາກໍຢ່າເຮັດຄືເກົ່າກໍພໍແລ້ວ ອັນຕະລາຍເລີຍເຮັດຄືເກົ່າ. ກະອາໄສນ້ອງໆເພິ່ນນີ້ລະ ເພິ່ນຮັບແຂກຮັບຄົນດີ ຍອມຮັບ. ຍັງຫຼາຍຢູ່ເດ້ໝາ. ບໍ່ ໄປການເອົາດີກວ່າ. ເອົາຢູ່ໃສ? ອີ່ພໍ່ເອົາມາແຕ່ປ່າ. ເອີ ຢູ່ໃສດຽວນີ້? ຢູ່ເຮືອນພຸ້ນ? ບໍ່ໄດ້ ຢູ່ແຕ່ປ່າ ແຕ່ສວນມັນຕົ້ນພຸ້ນ. ເອີ ຫັ້ນລະ ຍັງວ່າດຽວນີ້ມັນຢູ່ໃສ? ຢູ່ເຮືອນພຸ້ນ ຫຼັງນັ້ນ. ເອີ ນີ້ເອົາມາເຮືອນຫຼັງນັ້ນ. ເບິ່ງເອົາ ນຳໄປເບິ່ງ ໝາກໄຟພີ່ນ້ອງ ດຽວນຳໄປເບິ່ງໜ້ອຍໜຶ່ງກ່ອນ. ເບິ່ງເລົ້າເຂົ້າ ທາງນັ້ນຈະເປັນເຊບັ້ງໄຟ.